ຂ້າພະເຈົ້າກໍເລີຍຕາມຫາໂອກາດ ສຸດທ້າຍກໍມາພົບທີ່ໄລອອນມໍ ກໍຕ້ອງຂໍສຽງຕົບມືດັງຕ້ອນຮັບຄືກັນ ເພາະວ່າທຸກການມາໃຫ້ເກີດໃຫ້ເຮົາໄດ້ມາຈຸດນີ້ ຊຶ່ງໄດ້ເຂົ້າມາໃນໄລອອນມໍແລກໆ ກໍບໍ່ໄດ້ດູດີດູລາສ່ຳນີ້ ແຕ່ຂ້າພະເຈົ້າກໍເຂົ້າມາເປັນຄົນໜຶ່ງທີ່ຊ່ວຍໃນການບຸກເບີກກັບຄະນະພວກເຮົາ ແລະກໍມາລຸຍ ຕັ້ງແຕ່ບໍ່ມີຄົນ ແຕ່ນະປັດຈຸບັນນີ້ຖືວ່າຄົນລົ້ນຫ້ອງເນາະ ຂໍຕົບມືຕ້ອນຮັບທຸກທ່ານ. ແລະກໍວັນນີ້ກໍຮູ້ສຶກດີໃຈ ແລະກໍເປັນກຽດທີ່ໄດ້ມີເມທີມໃຫຍ່ຈາກບ່ອນອື່ນມາ. ຫຼາຍໆຄົນທີ່ຖາມຂ້າພະເຈົ້າວ່າເປັນຫຍັງຄືມາເລືອກໄລອອນມໍ ຄືບໍ່ເລືອກຕົວອື່ນ? ຂ້າພະເຈົ້າຕອບເລີຍວ່າ ວັນນີ້ຂ້າພະເຈົ້າເຊື່ອໃນສິ່ງທີ່ເຫັນ ແລະກໍເຊື່ອໃນສິ່ງທີ່ເຮົາຮູ້ ແລະກໍເຮົາໄດ້ຍິນ. ສະນັ້ນຂ້າພະເຈົ້າກໍເລີຍຕັດສິນໃຈເຂົ້າມາລຸຍໃນໄລອອນມໍ ຊຶ່ງເຂົ້າມາໃນໄລຍະໜຶ່ງນີ້ກໍສ້າງອົງກອນເຕີບໂຕໃນໄລຍະ 3 ເດືອນກວ່ານີ້ກໍມີອົງກອນເຕີບໂຕທີ່ 300 ກວ່າຄົນແລ້ວ. ສະນັ້ນຂ້າພະເຈົ້າເຂົ້າມາທີ່ນີ້ ຝາກເຖິງທຸກທ່ານທີ່ເຂົ້າມາໃໝ່ ທີ່ຍັງບໍ່ຕັດສິນໃຈເຂົ້າມາໄລອອນມໍ ຂ້າພະເຈົ້າຝາກເລີຍວ່າທຸກທ່ານເປັນຄົນທີ່ໂຊກດີ ແລະກໍທຸກທ່ານຕ້ອງຂອບໃຈຄົນທີ່ແນະນຳທ່ານມາຮູ້ຈັກໄລອອນມໍ ເພາະວ່າໄລອອນມໍເປັນບໍລິສັດນ້ອງໃໝ່ໄຟແຮງທີ່ສຸດເລີຍ ເພາະໄລອອນມໍເປັນບໍລິສັດທີ່ຫາກໍເປີດຕົວໃໝ່ໆ ໃນວັນທີ 10 ຢູ່ທີ່ໂຮງແຮມແລນມາກ ຖືວ່າເປັນງານອະລັງການທີ່ສຸດເລີຍ. ສະນັ້ນຂ້າພະເຈົ້າກໍເລີຍມີຄວາມໝັ້ນໃຈ ແລະກໍເຊື່ອໝັ້ນໃນຈຸດນີ້ ແລະກໍຈະພັດທະນາທີມງານອົງກອນໃຫ້ເຕີບໂຕ. ຂ້າພະເຈົ້າກໍມີເປົ້າໝາຍວ່າທ້າຍປີນີ້ຕ້ອງມີອົງກອນແຕະຫຼັກພັນແນ່ນອນ. ສະບາຍດີທຸກທ່ານ. ຂ້າພະເຈົ້າຄົວຢ່າ. ກ່ອນອື່ນນີ້ ຂໍຮຽນນັບຖືທ່ານປະທານປົກຕາມອງ ແລະ ຄະນະບໍລິຫານ. ກ່ອນໜ້ານີ້ຂ້າພະເຈົ້າເປັນຄົນໜຶ່ງ ເປັນແມ່ຄ້າຂາຍອອນລາຍ ຂາຍມາໄດ້ຫຼາຍປີ ແຕ່ບໍ່ປະສົບຄວາມສຳເລັດ. ມີມື້ໜຶ່ງ ທ່ານມາຢາຊົງໄດ້ແນະນຳໃຫ້ຂ້າພະເຈົ້າມາຮູ້ຈັກບໍລິສັດໄລອອນມໍ ຂ້າພະເຈົ້າໄດ້ມາສຶກສາ ລອງກິນສິນຄ້າ ແລ້ວກໍສຶກສາລະບົບແຜນການຕະຫຼາດ ເຮັດໃຫ້ຂ້າພະເຈົ້າມັກ ແລະ ຮູ້ສຶກວ່າດີຫຼາຍ ຂ້າພະເຈົ້າກໍເລີຍມາເຮັດ. ຕອນນີ້ຂ້າພະເຈົ້າມາໄດ້ປະມານ ຕື່ນເຕັ້ນເນາະ ປະມານ 2 ເດືອນປາຍ 3 ເດືອນນີ້ແລ້ວ ຂ້າພະເຈົ້າກໍມີອົງກອນເຕີບໂຕໄປປະມານ 100 ກວ່າຄົນແລ້ວ. ຕື່ນເຕັ້ນ. ຕອນນີ້ຂ້າພະເຈົ້າໄດ້ມາເຮັດຢູ່ບໍລິສັດໄລອອນມໍ ຂ້າພະເຈົ້າກໍໄດ້ເງິນຈາກບໍລິສັດໄປປະມານ 10 ກວ່າ 13 ລ້ານກີບ ແຕ່ເງິນນີ້ເປັນເງິນທີ່ຂ້າພະເຈົ້າຖອນໄດ້. ບາງຄົນອາດຈະເວົ້າວ່ານ້ອຍ ແຕ່ຖ້າບໍ່ມາບໍລິສັດໄລອອນມໍອາດຈະບໍ່ໄດ້ເນາະ. ແລ້ວກໍຍັງເຫຼືອເງິນທີ່ຍັງບໍ່ທັນຖອນ 39,000 ບາດອີກ. ຂ້າພະເຈົ້າເປັນຄົນໜຶ່ງທີ່ບໍ່ຮູ້ໜັງສື ແລ້ວກໍບໍ່ຮູ້ພາສາ ຂ້າພະເຈົ້າກໍເຮັດໄດ້ສ່ຳນີ້ ຫວັງວ່າທຸກຄົນຈະເຮັດໄດ້. ຫຼາຍປີແລ້ວເຮັດອອນລາຍມາ ແຕ່ວ່າບໍ່ເຄີຍຂຶ້ນເວທີ ມາບໍລິສັດໄລອອນມໍນີ້ກໍໄດ້ຂຶ້ນເນາະ. ຂອບໃຈ MC ທີ່ໃຫ້ໂອກາດທີ່ມາແຊປະສົບການຂອງລຸງນີເນາະ. ລຸງນີເປັນເຈົ້າຂອງແບຣນ ແລະ ເປັນຄູອີກ ເພາະວ່າມີຄົນຖາມວ່າລຸງນີເປັນຫຍັງຖ້າມາສະໝັກຢູ່ເປັນສະມາຊິກໄລອອນມໍ ເພາະວ່າລຸງນີມາສັງເກດແລ້ວ ລຸງນີວິເຄາະແລ້ວ ມາຖາມການຕະຫຼາດ ແຜນການຕະຫຼາດກໍໄດ້ດີເນາະ. ແລ້ວລຸງນີກໍບໍ່ໄດ້ເຊື່ອ ຄິດວ່າເຂົາເຈົ້າຕົວະ ຄິດວ່າ ເພາະວ່າກ່ອນນັ້ນລຸງນີກໍເຄີຍເຮັດບໍລິສັດເຄືອຂ່າຍຄືແນວນີ້ແຫຼະ ແຕ່ວ່າກໍຄິດວ່າຊິຖືກຕົວະຄືສຸດແລ້ວນີ້ ແຕ່ວ່າມາສຶກສາມາເບິ່ງແຜນການຕະຫຼາດກໍໄປດ້ວຍດີ. ແລ້ວລຸງນີກໍມາລົງຊື່ວັນທີ 18 ເດືອນ 9 ແຕ່ວ່າດຽວນີ້ລຸງນີກໍມີລາຍໄດ້ແລ້ວ ຫາກໍໄດ້ບໍ່ຮອດ 10 ປາຍມື້ນີ້. ກ່ອນອື່ນລຸງນີກໍຂອບໃຈທີ່ມີບໍລິສັດໄລອອນມໍນີ້ ຫວັງວ່າຕໍ່ໄປນີ້ຈະມີທີມງານບໍລິຫານຫຼາຍກວ່ານີ້ເນາະ. ຂອບໃຈທຸກທ່ານ. ວ້າວ ສຸດຍອດເລີຍເນາະ ເອົາສຽງປະມືໃຫ້ພໍ່ໄວ້. ແຫຼະ ໂທມາເນາະ. ກ່ອນອື່ນກໍຂໍສະບາຍດີເນາະ ແລ້ວກະແຂກທີ່ຮັບເຊີນມາງານມື້ນີ້ ແລ້ວກໍເປັນຕົວແທນຄະນະປະທານ ແລະ ຜູ້ບໍລິຫານສະມາຊິກໄລອອນມໍທີ່ໜ້າຮັກທຸກໆທ່ານເນາະ. ຂ້າພະເຈົ້າເອງຊື່ສອນເນາະ ປັດຈຸບັນນີ້ກໍຢູ່ຕຳແໜ່ງໄດມອນເນາະ ຄະນະຜູ້ບໍລິຫານ. ຂ້າພະເຈົ້າກໍເປັນຄົນໜຶ່ງທີ່ເປັນຄົນທີ່ມັກສະແຫວງຫາໂອກາດມາເລື້ອຍໆ ຕັ້ງແຕ່ນ້ອຍໆເນາະ ເປັນຄົນທີ່ເປັນນັກບິນທະບາດເນາະ ກໍຄືຂ້າພະເຈົ້າເປັນຄົນທີ່ມັກສຶກສາເນາະ ຕື່ນເຕັ້ນເລີຍ. ຕົບມືເນາະ ຕົບມືໃຫ້ກຳລັງໃຈ. ກໍຄືຂ້າພະເຈົ້າຂຶ້ນມານີ້ກໍພາກພູມໃຈ ແລ້ວກໍມີເຫັນຮອຍຍິ້ມທຸກທ່ານເນາະ. ຂ້າພະເຈົ້າຕື່ນເຕັ້ນຫຼາຍ ເພາະຂ້າພະເຈົ້າເປັນຜູ້ໜຶ່ງທີ່ຢູ່ເບື້ອງຫຼັງເນາະ ເປັນຄະນະຜູ້ບໍລິຫານ. ຂ້າພະເຈົ້າບໍ່ຄ່ອຍຈະອອກໄປສະຖານທີ່ຕ່າງໆ ຂ້າພະເຈົ້າເປັນພະແນກແບກກຣາວເນາະ ເອີ້ນວ່າໄອທີເນາະ. ກໍຄືຂ້າພະເຈົ້າເປັນຄົນ ເປັນຫຍັງຂ້າພະເຈົ້າຈຶ່ງຕັດສິນໃຈມາໄລອອນມໍ ກໍຄືຂ້າພະເຈົ້າປະທັບໃຈເນາະ ກໍຄືແຜນການຕະຫຼາດເນາະ ເອີ້ນວ່າຈ່າຍຫຼາຍຊັ້ນເນາະ ແລ້ວກໍສີຂາວເຮົານີ້ກິນແລ້ວກໍເຫັນຜົນຊັດເຈນເນາະ. ກໍຄືຂ້າພະເຈົ້າຕັດສິນໃຈມາກໍຄືຍ້ອນກາເຟເນາະ ກໍຄືກາເຟລູທີນຂອງເຮົານີ້ກໍຄືກິນແລ້ວເຫັນຜົນຊັດເຈນ. ຂ້າພະເຈົ້າເຮັດວຽກຢູ່ໜ້າຄອມເນາະ ສາຍຕາມັນສັ້ນເນາະ ແສບຕາ ແຕ່ກ່ອນຕັດແວ່ນຕາມາໃສ່ ກໍກິນພຽງກ່ອງດຽວກໍເລີຍຕັດໃຈເປີດໂອກາດໃຫ້ຕົວເອງເນາະ. ປັດຈຸບັນນີ້ຈະອອກມາລຸຍແບບເປັນແທ້ທີ່ຢາກໃຫ້ເຕັມຮ້ອຍເນາະ ແລ້ວກໍບໍ່ໄດ້ເບິ່ງອົງກອນເນາະ ກໍຄືດຽວນີ້ມາເບິ່ງລາຍຮັບຂອງຕົວເອງ ມີອົງກອນເຕີບໂຕຢູ່ກອງໃຊ້ງານ 200 ປາຍຄົນເນາະ. ອາທິດໜຶ່ງກໍຕ່ຳກວ່າ 4 ລ້ານກີບຂຶ້ນໄປເນາະ. ອັນນີ້ເກີນວ່າເຖິງຈະໄດ້ນ້ອຍ ແຕ່ ດັງບໍ່ ດັງບໍ່ ມັນດັງ ເດືອນ ຖືວ່າມີຄວາມສຸກເນາະ. ແລ້ວກໍຂ້າພະເຈົ້າຝາກຂອບຄຸນເນາະ ເອີ້ນວ່າຈະຂັບເຄື່ອນອົງກອນໃຫ້ທີມງານໃຫ້ເຕີບໂຕໄປແຕ່ລະແຫ່ງເນາະ ແລ້ວກໍກ່ອນຈະລົງທີມ ຝາກຂອບຄຸນ ບົນເສັ້ນທາງເຖິງຈະຍາວໄກຈະໄປເຖິງເນາະ ຈະເປັນໜຶ່ງບົນເສັ້ນທາງທີ່ລາວຝັນ ອຸປະສັກຂ້າງໜ້າທີ່ລາວຝັນ ຈະສ້າງຝັນອັນຍິ່ງໃຫຍ່ໃນໄລອອນມໍ. ຂໍສຽງຕົບມື. ສະບາຍດີທຸກທ່ານເນາະ. ກ່ອນອື່ນນີ້ຂໍອະນຸຍາດທ້າວປະຈຳກົມ ແລະ ຄະນະບໍລິຫານທຸກທ່ານ ແລະ ນັກທຸລະກິດທຸກທ່ານເນາະ. ຂ້າພະເຈົ້າມີຊື່ວ່າ ສຸລິຍາ ເບີກ. ກ່ອນອື່ນນີ້ກໍຂໍຂອບໃຈເອັມຊີທີ່ໃຫ້ໂອກາດໃຫ້ຂ້າພະເຈົ້າໄດ້ຂຶ້ນມາແຊປະສົບການນະ. ກໍທີ່ຂ້າພະເຈົ້າຍັງບໍ່ໄດ້ເຂົ້າມາໃນບໍລິສັດໄລອອນມໍນີ້ ຂ້າພະເຈົ້າເປັນເດັກນ້ອຍຄົນໜຶ່ງທີ່ຮຽນຈົບ ມ.7 ມາ ກໍຫາມາໃນວຽກນີ້ໄດ້ແຄ່ 1 ປີປາຍ ມາຮຽນໄດ້ 3 ເດືອນ ຮຽນພາສາຈີນ ແລ້ວກໍບໍ່ມີເງິນຮຽນຕໍ່ ກໍເລີຍຫາສະແຫວງຫາໂອກາດທີ່ດີທີ່ທຳໃຫ້ເຮົາຫາລາຍໄດ້ເສີມໃຫ້ຕົວເອງທີ່ໄດ້ໝູນວຽນ. ແລ້ວກໍຂໍຂອບໃຈຜູ້ທີ່ໃຫ້ໂອກາດໃຫ້ຂ້າພະເຈົ້າ ຄືທ່ານໂຈ ຂໍສຽງຕົບມືໃຫ້ທ່ານໂຈແດ່. ກໍຂ້າພະເຈົ້າເຂົ້າມາໃນບໍລິສັດໄລອອນມໍນີ້ໄດ້ 2 ເດືອນປາຍເນາະ ລາຍໄດ້ຂ້າພະເຈົ້າກໍ 1 ອາທິດນີ້ກໍໄດ້ລ້ານປາຍນະ ຖ້າລວມເປັນ 1 ເດືອນກໍປະມານນີ້ 7 ລ້ານຂຶ້ນໄປນະ. ກໍມີອົງກອນເຕີບໂຕເກືອບ 100 ປາຍແລ້ວຕອນນີ້. ແລ້ວກໍຂ້າພະເຈົ້າກໍຂໍຝາກໃຫ້ທ່ານນະ ທີ່ເຂົ້າມາໃນງານນີ້ ໂອກາດມາເຖິງແລ້ວ. ຂ້າພະເຈົ້າເປັນຫຍັງທີ່ວ່າຂ້າພະເຈົ້າຄືເລືອກບໍລິສັດໄລອອນມໍ ເພາະວ່າບໍລິສັດໄລອອນມໍມີຈຸດເດັ່ນ ແລ້ວກໍຈັງຫວະເວລາດີ ສາມາດທຳໃຫ້ເຮົາມີລາຍໄດ້ໄດ້ ຖ້າເຮົາຕັ້ງໃຈເຮັດ. ກໍຂອບຄຸນບໍລິສັດ ແປວ່າຂອບໃຈນະ ຂໍອະໄພ ຂອບໃຈບໍລິສັດໄລອອນມໍທີ່ຜະລິດສິນຄ້າດີໆມາໃຫ້ເຮົາໄດ້ໃຊ້ ເພາະວ່າຕອນທີ່ຂ້າພະເຈົ້າເຂົ້າມາ ຂ້າພະເຈົ້າກໍມີບັນຫາກ່ຽວກັບສຸຂະພາບນະ ຂ້າພະເຈົ້າເຈັບກະດູກສັນຫຼັງ ແລ້ວຂ້າພະເຈົ້າກໍມາໃຊ້ສິນຄ້າໂຕທີ່ເຊຕາມິນ ຂ້າພະເຈົ້າໃຊ້ໄປແລ້ວມັນດີ ມັນເຫັນຜົນດີ ຂ້າພະເຈົ້າກໍເລີຍມາສະໝັກຢູ່ໃນບໍລິສັດໄລອອນມໍ. ວັນນີ້ກໍຂ້າພະເຈົ້າກໍບໍ່ນານນະ ຂໍຂຶ້ນໄມໃຫ້ເອັມຊີ ຂໍຂອບໃຈ. ຂ້າພະເຈົ້າກໍເປັນຄົນບ້ານນອກຄືກັນ ແຕ່ມາຕົກໃນວຽງນີ້ປີ 2010 ຂ້າພະເຈົ້າກໍມາຮ່ຳຮຽນຄືກັນເນາະ ກໍຮຽນຈົບຈາກຄະນະເສດຖະສາດຢູ່ ມຊ ຄືກັນ. ແຕ່ເມື່ອຂ້ອຍຈົບປີ 2015 ແລ້ວ ຂ້ອຍມາຊອກສະແຫວງຫາວຽກເຮັດເນາະ. ທຳອິດນັ້ນຂ້ອຍກໍຄິດວ່າຊິໄປຫາວຽກຂອງລັດເຮັດວ່າຊັ້ນເດເນາະ, ໃຈຄິດວ່າຊັ້ນຊະ ເຮົາເປັນເດັກບ້ານນອກເດ້ ເຮົາຮຽນຈົບມາແລ້ວໃໝ່ໆ ເຮົາກໍລົນໄປຊອກຫາແນວໃດເສັງ ບາງບ່ອນກໍຕິດ ບາງບ່ອນກໍບໍ່ຕິດ ວ່າຊັ້ນນະເນາະ. ມາ ຂ້າພະເຈົ້າກໍມາຄິດເບິ່ງ ໂອ້ ບໍ່ໄດ້ ແນວນີ້ເຮົາຕ້ອງໄປຊອກວຽກເຮັດ ເພາະວ່າບໍ່ມີລາຍໄດ້ຊ່ອງທາງໃດມາເຂົ້າຫາເຮົາເດ້ ເຮົາຮຽນຈົບແລ້ວເນາະ. ເຮົາກໍໄປຊອກເຮັດນຳບໍລິສັດຫຼາຍໆບ່ອນ ແຕ່ວ່າບໍລິສັດນີ້ມັນກໍບໍ່ຄົງທີ່ເນາະ ຄືທີ່ທຸກຄົນໄດ້ເຫັນນັ້ນແຫຼະ ມາຊຸມື້ນີ້ ບໍລິສັດເຮົາໄປເຮັດກໍເດືອນລະລ້ານປາຍເນາະ ຊຸມື້ນີ້ຄ່າໃຊ້ຈ່າຍກໍຫຼາຍຂຶ້ນແດ່ ອັນໃດກໍແພງຫັ້ນນະ ມັນບໍ່ກຸ້ມກິນ. ບາດນີ້ເຮົາກໍມີລູກມີເມຍແລ້ວ ເຮົາກໍບໍ່ກຸ້ມກິນຫັ້ນ ບໍ່ກຸ້ມຢູ່ກຸ້ມກິນ ເຮົາກໍໄປເຮັດອັນທຸລະກິດສ່ວນຕົວ ໄປຄ້າຂາຍນີ້ນະ ໄປຄ້າຂາຍໄປ ໄປໆມາໄດ້ 2-3 ປີມານີ້ກໍສະແຫວງຫາທຸລະກິດ ສະແຫວງຫາລາຍໄດ້ນີ້ນະ ມາກໍເລີຍມາມື້ວັນທີ 10 ເດືອນ 9 ເນາະ ພໍດີອັນທ່ານໂທຫາ ກໍເລີຍຮູ້ຈັກອັນກັບເມຍຂ້າພະເຈົ້າເນາະ ກໍເລີຍຕິດຕໍ່ຫາເມຍຂ້າພະເຈົ້າ ກໍເຂົ້າໄປຮ່ວມງານມື້ວັນທີ 10 ນັ້ນ ທີ່ວ່າງານເປີດຕົວຢູ່ແລນມາກເນາະ. ແລ້ວຫຼັງຈາກນັ້ນມາ ເມຍກໍມາເວົ້າສູ່ຟັງ ແລ້ວຂ້າພະເຈົ້າກໍໄດ້ເຂົ້າມາໃນບໍລິສັດນີ້ ມາສຶກສາໄດ້ 2-3 ມື້ ເຊິ່ງຊິເຂົ້າມາກໍໄດ້ມາສຶກສາໄດ້ 2-3 ມື້ ຖືວ່າລາຍອອນມໍນີ້ເປັນຊ່ອງທາງທີ່ດີ ແລ້ວກໍເປັນໂອກາດທີ່ອັນເຮົາລຸຍໄດ້ວ່າຊັ້ນຊະ ເພາະວ່າມາໃໝ່ໆເນາະ ມາໃໝ່ໆແລ້ວອັນໃດກໍດີວ່າຊັ້ນຊະ ມັນເປັນໂອກາດ ແລ້ວເຮົາກໍວ່າ ໂອ້ ຈັ່ງວ່າໂອກາດນີ້ເປັນໂອກາດດີທີ່ວ່າເຮົາຊິເຂົ້າໄປລຸຍແລ້ວ ມັນເຖິງເວລາທີ່ວ່າ ເຖິງຈຸດ ເຖິງເວລາທີ່ວ່າເຮົາຈະຢຸດ ເຮົາເລີຍບອກວ່າ ທີ່ຜ່ານມາເຮົາຄິດໄດ້ ແຕ່ເຮົາບໍ່ເຮັດ ດຽວນີ້ເຖິງຈຸດເຮົາຈະລຸຍແລ້ວ ເຮົາກໍຕັດສິນໃຈເຂົ້າມາເປັນສະມາຊິກທີ່ອັນຢູ່ຕຳແໜ່ງອັນໄດມອນເນາະ ແລ້ວຂ້າພະເຈົ້າກໍມາສະໝັກມື້ວັນທີ 18 ເດືອນ 9 ມາຮອດປັດຈຸບັນນີ້ ແລ້ວກໍຮູ້ສຶກວ່າລາຍໄດ້ກໍໄດ້ 2 ລ້ານປາຍເນາະ ທີ່ວ່າຮັບແລ້ວນີ້ ໂຕທີ່ວ່າຢູ່ບັນຊີກໍຢູ່ 1,000 ກວ່າບາດເນາະ. ອັນນີ້ກໍພູມໃຈທີ່ວ່າມາລາຍອອນມໍນີ້ແລ້ວໄດ້ທັງຄວາມຮູ້ ໄດ້ທັງປະສົບການ ແລ້ວກໍໄດ້ທັງເງິນພ້ອມ ໄດ້ທັງສຸຂະພາບ. ອັນນີ້ກໍເປັນສິ່ງທີ່ຂ້າພະເຈົ້າພູມໃຈຫຼາຍເນາະ. ແລະສຸດທ້າຍນີ້ກໍຝາກໃຫ້ນັກທຸລະກິດທຸກໆຄົນເນາະ ເຮົາຍັງພ້ອມສູ້ໄດ້ ສູ້ໄປ. ອັນນີ້ເປັນໂອກາດດີໆ ໃຫ້ທຸກທ່ານໄດ້ມາຮູ້ຈັກກັບລາຍອອນມໍເນາະ. ທຸກຄົນຕ້ອງສູ້ໄປ ໃຫ້ມັນປະສົບຜົນສຳເລັດໝົດທຸກຄົນ. ຂໍຂອບໃຈ. ຂ້າພະເຈົ້າເຫັນວ່ານີ້ເປັນໂອກາດທີ່ຂ້າພະເຈົ້າຊອກມາດົນ ແລ້ວຂ້າພະເຈົ້າຫາມາດົນແລ້ວ ຂ້າພະເຈົ້າກໍເລີຍຕັດສິນໃຈເປີດເປັນຕຳແໜ່ງໄດມອນ. ຫຼັງທີ່ຂ້າພະເຈົ້າຕັດສິນໃຈເປີດເປັນຕຳແໜ່ງໄດມອນ ຂ້າພະເຈົ້າກໍໄດ້ມາເຮັດວຽກຕາມທີ່ວ່າອັບໄລເພິ່ນບອກ. ຂ້າພະເຈົ້າກໍເຮັດຕາມທີ່ເພິ່ນບອກ. ຂ້າພະເຈົ້າກໍມີອັນອົງກອນຕອນນີ້ 40 ຫາ 50 ຄົນ ເດືອນໜຶ່ງກໍໄດ້ປະມານ 7-8 ລ້ານຕໍ່ເດືອນ. ຂ້າພະເຈົ້າກໍບໍ່ໄດ້ຢຸດສ່ຳນີ້ ແລ້ວເປັນຫຍັງ ບາງຄົນເຂົາວ່າເປັນຫຍັງຂ້າພະເຈົ້າເລືອກລາຍອອນມໍເນາະ. ລາຍອອນມໍມັນມີຈຸດເດັ່ນທີ່ວ່າບໍລິສັດອື່ນເຂົາບໍ່ມີເນາະ. ຈຸດເດັ່ນແມ່ນຫຍັງ? ໜຶ່ງຄືວ່າບໍລິສັດເຮົາມີການເຊັນສັນຍາ MOU ລະຫວ່າງປະເທດລາວກັບໄທ. ສອງມາບໍລິສັດເຮົາ ອອບຟິດ ຫຼື ຫ້ອງການກໍໃຫຍ່ສົມຄວນເນາະ. ອັນທີສາມມາກໍໄດ້ໄປທ່ຽວຕ່າງປະເທດ ໄດ້ໄປຫຼາຍໆບ່ອນເນາະ. ແລ້ວກໍຂ້າພະເຈົ້າກໍບໍ່ໄດ້ຢຸດສ່ຳນີ້, ຂ້າພະເຈົ້າກໍຕັ້ງເປົ້າໝາຍ 3 ເດືອນໜ້າໃຫ້ບໍ່ຕ່ຳກວ່າເດືອນລະ 15 ລ້ານກີບເນາະ. ຂໍບອກໃຫ້ທຸກທ່ານ, ຂ້າພະເຈົ້າເປັນຄົນໜຶ່ງທີ່ວ່າບໍ່ເກັ່ງ ກໍເຮັດໄດ້ສ່ຳນີ້. ຖ້າທຸກທ່ານຕັດສິນໃຈມາລຸຍກັບພວກເຮົາ ຫຼືວ່າມາລົງມືກັບພວກເຮົາ, ເຊື່ອວ່າຂ້າພະເຈົ້າຈະໄດ້ຫຼາຍກວ່າເຂົາເນາະ. ສະນັ້ນຂໍຄືນມາໃຫ້ MC ຂໍຂອບໃຈ. ຢາກເຫັນໃກ້ MC ວ່າຊັ້ນໆ ຕື່ນເຕັ້ນເນາະ. ສູ້ໆ ໃຫ້ກຳລັງໃຈເນາະ. ອະດີດທີ່ຜ່ານມາ ຂ້າພະເຈົ້າກໍເປັນເດັກຢູ່ບ້ານນອກຄືກັນ ຢູ່ແຂວງບໍລິຄຳໄຊ. ກໍຄືຂ້າພະເຈົ້າເອງບໍ່ໄດ້ຮຽນໜັງສືສູງ ຫຼືວ່າບໍ່ໄດ້ຮຽນຈົບ ແລ້ວຂ້າພະເຈົ້າກໍຄິດວ່າຂ້າພະເຈົ້າຊິຫາເງິນບໍ່ໄດ້ ກໍຊ່ອຍພໍ່ແມ່ເຮັດໄຮ່ເຮັດນາ. ຫຼັງຈາກນັ້ນ ຂ້າພະເຈົ້າມີອ້າຍ ແລ້ວກໍເອື້ອຍໃພ້ຢູ່ນະຄອນຫຼວງວຽງຈັນ ແລ້ວເຂົາເຈົ້າກໍຊິໃຫ້ຂ້າພະເຈົ້າມາຢູ່ເຝົ້າເຮືອນເຂົາເຈົ້າ. ແລ້ວຕອນຂ້າພະເຈົ້າມີອາຍຸ 15 ປີເນາະ ກໍຂຶ້ນມາຢູ່ນະຄອນຫຼວງວຽງຈັນແລ້ວ. ແຕ່ວ່າຕອນນັ້ນກໍມາເຮັດວຽກປະຈຳມາຢູ່ໂຮງງານຕັດຫຍິບແດ່ ກໍໄປເສີບອາຫານຢູ່ຮ້ານແດ່ ແລ້ວກະເງິນເດືອນທີ່ການໄປເສີບອາຫານ ເງິນເດືອນໄດ້ເດືອນລະ 800,000 ເສີບອາຫານ. ຫຼັງຈາກນັ້ນກໍໄປເສີບຢູ່ໂຮງແຮມ ກໍອອກຮ້ານໄປເສີບຢູ່ໂຮງແຮມ ເສີບທີ່ເຂົາເຈົ້າຈັດງານເນາະ ທີ່ເຂົາເຈົ້າຈັດງານ ແລ້ວເຂົາເຈົ້າຮັບເດັກເສີບໄປເສີບທຸກຄືນ ຄືນລະ 80,000 ບາງຄືນມີຕິບແລ້ວກໍໄດ້ 2-3 ແສນຕໍ່ຄືນ ແຕ່ວ່າມັນບໍ່ພໍໃຊ້ ຂ້າພະເຈົ້າເຮັດວຽກມາໄດ້ 8 ປີ ຊື້ບໍ່ໄດ້ຫຍັງ ເກັບເງິນບໍ່ໄດ້ ຊື້ລົດກໍບໍ່ໄດ້ ຂ້າພະເຈົ້າບໍ່ຮູ້ວ່າຂ້າພະເຈົ້າຊິເຮັດຈັ່ງໃດ ຂະໜາດລົດຈັກບໍ່ໄດ້ຂີ່ກັບເຂົາເລີຍ. ແລ້ວຂ້າພະເຈົ້າກໍເຫັນເຂົາເຈົ້າເຮັດວຽກອອນລາຍເນາະ ຂ້າພະເຈົ້າກໍຢາກເຮັດ ຂ້າພະເຈົ້າບໍ່ຮູ້ວ່າຊິເຮັດຈັ່ງໃດ. ມີມື້ໜຶ່ງຂ້າພະເຈົ້າໄປເຈີອ້າຍຄົນໜຶ່ງ ແລ້ວລາວຂາຍແບຣນ ລາວກໍແນະນຳໃຫ້ຂ້າພະເຈົ້າວ່າ ນ້ອງ ຖ້ານ້ອງບໍ່ມີເງິນມາລົງທຶນ ນ້ອງກໍຊ່ວຍອ້າຍຂາຍກໍໄດ້ ຖ້າມີໃຜຊື້ແລ້ວນ້ອງກໍມາເອົາສິນຄ້າໄປສົ່ງເລີຍ ແລ້ວນ້ອງກໍເອົາກຳໄລໄປ. ຕອນນັ້ນນ້ອງບໍ່ມີລົດ ວ່າບໍ່ຮູ້ວ່າຊິເຮັດຈັ່ງໃດ ແລ້ວມີແຕ່ເອົາສິນຄ້າເຂົ້າມາໂພສ ມີຄົນຊື້ ຍ່າງໄປສົ່ງອັນສິນຄ້າໃຫ້ລູກຄ້າ ຍ່າງ 1 ຊົ່ວໂມງຫາ 2 ຊົ່ວໂມງ. ຄົນທີ່ເປີດໂອກາດໃຫ້ຂ້າພະເຈົ້າ ຂ້າພະເຈົ້າກໍລືມບໍ່ໄດ້ ທ່ານນັ້ນກໍແມ່ນທ່ານວຽງພໍ່ຂອງ ມື້ທີ່ຂ້າພະເຈົ້າມາເຈີທ່ານວຽງພໍ່ຄົນນີ້ ລາວກໍເປັນຄົນທີ່ໃຈດີ ແລ້ວກະເປີດໂອກາດໃຫ້ຂ້າພະເຈົ້າ ແນະນຳບໍລິສັດໄລອອນມໍໃຫ້ຂ້າພະເຈົ້າ ຂ້າພະເຈົ້າກໍເລີ່ມເຂົ້າມາສຶກສາ ແລ້ວກະມາສະໝັກເປັນສະມາຊິກຢູ່ໃນໄລອອນມໍນີ້ໄດ້ 3 ເດືອນປາຍນີ້. ຕອນນີ້ກໍມີລາຍໄດ້ໜຶ່ງອາທິດບໍ່ຕ່ຳກວ່າ 4 ລ້ານ.